ການສຶກສາຄົ້ນຄວ້າໂດຍນັກວິທະຍາສາດຈາກມະຫາວິທະຍາໄລມອນມົດ ໄດ້ພົບເຫັນວ່າ ເຂົ້າທີ່ສັ່ງມາຈາກຕ່າງປະເທດນັ້ນ ມີສານກົ່ວເຈືອປົນຢູ່ໃນລະດັບສູງ ພໍທີ່ຈະສາມາດເປັນອັນຕະລາຍຕໍ່ສຸຂະພາບໄດ້, ໂດຍສະເພາະໃນພວກເດັກທາລົກ ແລະ ເດັກນ້ອຍ. ນັກວິທະຍາສາດໄດ້ກວດເບິ່ງຕົວຢ່າງເຂົ້າຈາກເອເຊຍ, ຢູໂຣບ ແລະ ອາເມລິກາໃຕ້. ເຂົາເຈົ້າເວົ້າວ່າ ເຂົ້າທີ່ມາຈາກໄຕ້ຫວັນ ແລະ ຈີນ ມີລະດັບກົ່ວສູງກວ່າໝູ່. ເຂົ້າເປັນອາຫານຫຼັກຂອງປະຊາຊົນ 3,000 ລ້ານຄົນຢູ່ໃນທົ່ວໂລກ, ແຕ່ຫົວໜ້າທີມສຶກສາເວົ້າວ່າ ເຂົ້າທີ່ສະຫະລັດນຳເຂົ້ານັ້ນ ປະກອບເປັນພຽງ 7% ເທົ່ານັ້ນຂອງເຂົ້າທີ່ຊາວອາເມລິກັນບໍລິໂພກກັນ. ຜົນການສຶກສານີ້ເຮັດໃຫ້ຊາວນາໄທມີຄວາມເປັນຫ່ວງ. ທ້າວ ປະຫວັດ ກອງລົວ ເວົ້າວ່າ ບັນຫານີ້ສາມາດກະທົບພວກເຮົາ 100%. ພວກຜູ້ບໍລິໂພກເລີ່ມມາຫັນນິຍົມເຂົ້າໄທຫຼາຍຂຶ້ນ, ແຕ່ມາບັດນີ້ມີການພົບເຫັນວ່າເຂົ້າຊຸມອື່ນມີສານພິດເຄມີເຈືອປົນຢູ່ໃນເຂົ້າ, ຊຶ່ງນັ້ນຈະເຮັດໃຫ້ຍອດຂາຍເຂົ້າຂອງພວກເຮົາຕົກຕ່ຳລົງໄປ ແລະ ກຳໄລກໍອາດຕົກຕ່ຳເຊັ່ນກັນ. ນາງ ອາຣີນາ ເວົ້າວ່າ ຂ້ອຍເປັນຫ່ວງຫຼາຍທີ່ສຸດກ່ຽວກັບບັນຫານີ້, ຍ້ອນວ່າເວລາພວກເຂົາເຈົ້າສົ່ງເຂົ້າອອກນອກ, ພວກເຂົາເຈົ້າຕ້ອງໄດ້ເກັບມ້ຽນເຂົ້າໃນປະລິມານຫຼວງຫຼາຍຢູ່ໃນສາງ ແລະ ກໍໃຊ້ຢາເຄມີເພື່ອໃຫ້ເຂົ້າມີສະພາບສົດຢູ່ດີຕະຫຼອດ, ແຕ່ບໍ່ດັ່ງນັ້ນເຂົ້າກໍຈະເນົ່າ ຫຼື ເສຍຄຸນນະພາບ. ລາຍງານເວົ້າວ່າ ການທີ່ເດັກທາລົກ ແລະ ເດັກນ້ອຍກິນຜະລິດຕະພັນເຂົ້າທຸກໆມື້ນັ້ນ ຈະເຮັດໃຫ້ປະລິມານສານກົ່ວຢູ່ໃນຮ່າງກາຍຂອງເຂົາເຈົ້າມີລະດັບສູງກວ່າລະດັບທີ່ອົງການອາຫານ ແລະ ຢາຂອງສະຫະລັດອະນຸຍາດໃຫ້ ເຖິງ 30 ຫາ 60 ເທົ່າ. ຫົວໜ້າຄົ້ນຄວ້າເວົ້າວ່າ ເດັກນ້ອຍເອເຊຍແມ່ນປະເຊີນກັບຄວາມສ່ຽງຕໍ່ສານພິດໃນເຂົ້າສູງເຖິງສອງເທົ່າຕົວ, ຍ້ອນວ່າມີການບໍລິໂພກເຂົ້າສູງກວ່າຢູ່ໃນເຂດເອເຊຍ. Caroline Smith DeWaal ປະຈຳສູນກາງວິທະຍາສາດເພື່ອຜົນປະໂຫຍດຂອງສາທາລະນະ, ຊຶ່ງເປັນສູນກາງທີ່ບໍ່ຫວັງຜົນກຳໄລຢູ່ ດີຊີ ເວົ້າວ່າ The findings with respect to lead ຫຼັກຖານທີ່ພົບເຫັນກ່ຽວກັບລະດັບຂີ້ກົ່ວນັ້ນ ຍັງໃໝ່ເກີນກວ່າທີ່ຈະຮູ້ໄດ້ວ່າມັນເກີດຂຶ້ນຢູ່ໃນຂັ້ນຕອນສີເຂົ້າ ຫຼືວ່າການແປຮູບເຂົ້າປຸງແຕ່ງເປັນອາຫານອີກຕອນໜຶ່ງ. ແຕ່ຂ້າພະເຈົ້າຄິດວ່າມີຫຼາຍໆຄົນທີ່ເປັນຫ່ວງວ່າມັນອາດສະທ້ອນມາຈາກສະພາບການໃນທົ່ງນາຕອນປູກເຂົ້າກໍໄດ້. Is being grown. ບັນດານັກຄົ້ນຄວ້າພົບເຫັນລະດັບສານຂີ້ກົ່ວສູງຢູ່ໃນຕົວຢ່າງເຂົ້າຈາກສາທາລະນະລັດເຊັກ, ບູທານ, ອີຕາລີ, ອິນເດຍ ແລະ ປະເທດໄທ. ດາຣາ ບັກຄຳ VOA.